ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຍັງຢູ່ໃນງານບຸນນະມັດສະການພະຈັນລາຢູ່ເດີພີ່ນ້ອງ. ມື້ນີ້ເປັນມື້ວັນເພັນ 15 ຄ່ຳ ເດືອນ 5 ປີ 2569 ເຊິ່ງກົງກັບວັນທີ 2 ເມສາ ປີ 2026 ເຊິ່ງເປັນມື້ເອົາບຸນໃຫຍ່ ບຸນວັດພະຈັນລາຍ ທີ່ໃຜໆຫຼາຍຄົນກໍຮູ້ກັນ ຍ້ອນວ່າພະຈັນລາຍເປັນພະທີ່ເກົ່າແກ່ ແລະ ເປັນພະທີ່ສັກສິດຄູ່ບ້ານຄູ່ເມືອງຊົນນະບູລີມາຫຼາຍກວ່າ 3000 ປີມາແລ້ວ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ເມືອງຊົນນະບູລີສ້າງຕັ້ງເມື່ອປີ 1987 ເຊິ່ງແຕ່ມື້ສ້າງຕັ້ງເມືອງມານີ້ ກໍມີພະຈັນລາຍອົງນີ້ຕັ້ງຢູ່ສະຖານທີ່ນີ້ມາແລ້ວ. ໃນເມື່ອສະໄໝສົງຄາມ ພະຈັນລາຍອົງນີ້ຖືກສັດຕູຜູ້ບໍ່ຫວັງດີລັກໄປຫຼາຍຄັ້ງຕໍ່ຫຼາຍທີ, ແຕ່ພະອົງດັ່ງກ່າວບໍ່ຍອມໜີໄປໃສ. ເຖິງວ່າສັດຕູຈະເອົາໄປໄວ້ບ່ອນອື່ນ, ແຕ່ພະອົງນີ້ກໍຍັງສະເດັດມາສະຖິດຢູ່ບ່ອນເກົ່າ. ໃນເມື່ອກ່ອນ ພໍຮອດເດືອນ 11 ເດືອນ 12 ກໍຈະເຫັນພະອົງນີ້ສະເດັດ ສົ່ງແສງວິບວັບ ຄ້າຍຄືດວງດາວດວງໃຫຍ່ໆ ລອຍສະເດັດຢູ່ເທິງທ້ອງຟ້າ ໃຫ້ພວກເຮົາໄດ້ເຫັນ. ອັນນີ້ກໍແມ່ນການສະແດງສິລະປະຂອງນ້ອງນ້ອຍນັກຮຽນຈາກ ມຊ ໂນນສະຫວ່າງ ຟ້ອນປະກອບສຽງເພງຈາກນັກຮ້ອງຊື່ດັງ ທີ່ເດີນທາງມາຈາກແຂວງສະຫວັນນະເຂດ ມາສະແດງຮັບໃຊ້ພໍ່ແມ່ປະຊາຊົນຊາວບ້ານໂນນສະຫວ່າງ ກໍຄືຊາວເມືອງຊົນນະບູລີ ມາໃນບົດເພງທີ່ມີຊື່ວ່າ ສະເໜ່ເມືອງຊົນ. ມາຕໍ່ກັນທີ່ການສະແດງສິລະປະຂະບວນກອງຕຸ້ມກອງຫາງຈາກພີ່ນ້ອງຊາວບ້ານຊຽງຮົ່ມ ມາສະແດງຮັບໃຊ້ພໍ່ແມ່ພີ່ນ້ອງຊາວເມືອງຊົນນະບູລີ ກໍຄືຊາວບ້ານໂນນສະຫວ່າງເຮົາ ແມ່ນກອງຕຸ້ມຈາກບ້ານຊຽງຮົ່ມເດີພີ່ນ້ອງເດີ. ມື້ນີ້ເຖິງວ່າອາກາດຊິຮ້ອນ ແຕ່ວ່າພະແນກເສີບນ້ຳຂອງພວກເຮົາກໍບໍ່ໄດ້ຢຸດບໍ່ໄດ້ຢ່ອນພີ່ນ້ອງ ເສີບໄປຕະຫຼອດພີ່ນ້ອງ. ນີ້ແມ່ນການສະແດງສິລະປະຂອງພໍ່ແມ່ພີ່ນ້ອງບ້ານໂນນສະຫວ່າງເຈົ້າພາບ ມາໃນບົດຟ້ອນກອງຕຸ້ມກອງຫາງ ທີ່ສະແດງເຖິງເອກະລັກ ແລະ ຮີດຄອງປະເພນີຂອງເມືອງຊົນນະບູລີ ຍັງສືບທອດກັນມາຮອດເທົ່າທຸກວັນນີ້. ເວົ້າລວມ ເວົ້າສະເພາະ ກໍຄືຊາວບ້ານໂນນສະຫວ່າງ ເມືອງຊົນນະບູລີ ແຂວງສະຫວັນນະເຂດ. ການຈັດງານບຸນນະມັດສະການພະຈັນລາຍ ບໍ່ພຽງແຕ່ສ້າງຄວາມມ່ວນຊື່ນເທົ່ານັ້ນ, ຍັງສະແດງເຖິງຄວາມຮັດແໜ້ນຄວາມສາມັກຄີລະຫວ່າງກຸ່ມຄົນກັບພໍ່ແມ່ປະຊາຊົນ ຫຼາຍຊັ້ນຄົນທີ່ມາຮ່ວມໃນງານບຸນໃນຄັ້ງນີ້. ຖືວ່າຄວາມສາມັກຄີຍັງເປັນປຶກແຜ່ນແໜ້ນໜາ, ຍັງຮັກສາຮີດຄອງປະເພນີ, ຂະໜົບທຳນຽມແບບດັ້ງເດີມ. ຂະບວນກອງຕຸ້ມກອງຫາງພີ່ນ້ອງຊາວບ້ານຊຽງຮົ່ມ ກະຍັງຖືວ່າເປັນເອກະລັກໜຶ່ງຂອງບ້ານຊຽງຮົ່ມ ທີ່ຍັງຮັກສາໄວ້ມາຮອດປັດຈຸບັນ. ພ້ອມກັນນັ້ນ ຍັງໄດ້ຮັບຊົມ ຮັບຟັງການເລົ່າປະຫວັດຄວາມເປັນມາຂອງພະຈັນລາຍອົງນີ້ ໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ຮັບຟັງໄປພ້ອມໆກັນ ແລະ ການກ່າວເປີດງານຂອງຄະນະກຳມະການປະທານປົກຄອງເມືອງຊົນນະບູລີ ກ່າວເປີດງານຢ່າງເປັນທາງການ. ໃນງານບຸນດັ່ງກ່າວກໍຍັງມີທັງນາງສາວຈັບປ້າຍເປີດງານທ່ອງທ່ຽວຂອງເມືອງຊົນນະບູລີ ກໍຄືຊາວບ້ານໂນນສະຫວ່າງເຮົາໄດ້ມາສະແດງຮັບໃຊ້ໃນມື້ນີ້ ແລະ ມີທັງນ້ອງນ້ອຍນັກຮຽນຈາກ ມຊ ບຶງຊ້າງ ຊຶ່ງແຕ່ງໂຕມາໃນຊົນເຜົ່າກະຕາງ ເຊິ່ງເປັນຊົນເຜົ່າໜຶ່ງຂອງເມືອງຊົນນະບູລີ ທີ່ກວມເປີເຊັນຫຼາຍກວ່າໝູ່ຂອງຊົນເຜົ່າໃນທົ່ວເມືອງ. ນີ້ແມ່ນໂສມໜ້າຂອງນັກຮຽນ ມຊ ໂນນສະຫວ່າງເດີພີ່ນ້ອງເດີ. ຜູ້ໃດຢາກຮູ້ຈັກວ່າໂນນສະຫວ່າງມີສາວງາມໜ້ອຍຫຼືຫຼາຍ ກະຢ່າລືມເຂົ້າມາເບິ່ງ ເຂົ້າມາຊົມ. ໃນຄລິບນີ້ຈະມີຄຳຕອບໃຫ້ທ່ານຜູ້ຊົມໄດ້ເບິ່ງ ໄດ້ຊົມກັນຢ່າງເຕັມຕາ. ເລື່ອງຄວາມສວຍ ເລື່ອງຄວາມຫຼໍ່ ຈັດໃຫ້ຜູ້ບ່າວນັກຂ່າວເຮົາໄປເລີຍເນາະພີ່ນ້ອງເນາະ. ສຳລັບມື້ນີ້ ສົມແລ້ວກັບຄຳຂວັນຂອງເມືອງຊົນນະບູລີເຮົາເຄີຍເວົ້າວ່າ ເມືອງຊົນນະບູລີ ເປັນຖິ່ນກຳເນີດ ບໍ່ເກີດໄດໂນເສົາ, ກົກເຄົ້າລຳຕັງຫວາຍ, ພະຈັນໄລອົງສັກສິດ, ເນລະມິດນົກຍາງຂາວ, ຝູງອົງ ແລະ ມັງ, ນັ່ງຊົມທິວທັດທຳມະຊາດໜອງຫຼວງ. ຫຼັງຈາກລັ່ນຄ້ອງຄົບເກົ້າບາດ ເປີດງານຢ່າງເປັນທາງການແລ້ວ, ກະຍັງມີການມອບຂອງຂວັນລາງວັນໃຫ້ແກ່ນັກສະແດງສິລະປະວັນນະຄະດີ ແລະ ມອບທຶນສົມທົບປະກອບສ່ວນສ້າງສາພັດທະນາວັດບ້ານໂນນສະຫວ່າງ ຫຼືວ່າວັດພະຈັນລາຍ ຈາກນັກທຸລະກິດ, ພໍ່ຄ້າຊາວຂາຍ ທີ່ສະແດງເຖິງນ້ຳໃຈເສຍສະຫຼະ ປະກອບສ່ວນທຶນຮອນເຂົ້າໃນການພັດທະນາບ້ານເມືອງໃຫ້ມີຄວາມຈະເລີນກ້າວໜ້າສີວິໄລໄປເລື້ອຍໆ. ເຊິ່ງເປັນກຽດມອບລາງວັນໃນຄັ້ງນີ້ ກະແມ່ນທ່ານ ໄຊຍະເດດ ພູຍະວົງ ກຳມະການພັກແຂວງ, ເລຂາພັກເມືອງ, ເມືອງຊົນນະບູລີ ເປັນຜູ້ມອບຂອງຂວັນລາງວັນໃຫ້ແກ່ນ້ອງນ້ອຍນັກຮຽນ, ຂະບວນຟ້ອນຕ່າງໆ ເຂົ້າຮ່ວມຮັບໃຊ້ໃນງານຢ່າງສົມກຽດ. ຫຼັງຈາກມອບຂອງຂວັນລາງວັນໃຫ້ແກ່ນັກສະແດງສິລະປະວັນນະຄະດີແລ້ວ, ບ່າວບ້ານນອກຂໍເຊີນຊວນພໍ່ແມ່ພີ່ນ້ອງທີ່ມາຮ່ວມງານໃນມື້ນີ້ ແຫ່ຜາສາດເຜິ້ງຮ່ວມກັນ ເພື່ອເປັນການທຳບຸນຮ່ວມກັນເນາະພີ່ນ້ອງເນາະ. ແຫ່ຜາສາດເຜິ້ງອ້ອມຮອບພຸດທະສີມມາສາມຮອບ ແລ້ວຖືວ່າເປັນອັນຈົບພິທີ. ຖ້າຜູ້ໃດແຫ່ບໍ່ຮອບ ກະຖືວ່າຜູ້ນັ້ນບໍ່ໄດ້ມາບຸນນະມັດສະການພະຈັນລາຍປີນີ້ເດີທຸກຄົນເດີ. ດັ່ງນັ້ນຈຶ່ງພາກັນແຫ່ອ້ອມຮອບໃຫ້ຄົບສາມຮອບ ສະແດງວ່າຜູ້ນັ້ນໄດ້ມາບຸນນະມັດສະການຢ່າງແທ້ຈິງ. ຖ້າຜູ້ໃດບໍ່ຄົບ ໝາຍຄວາມວ່າຜູ້ນັ້ນມາບໍ່ຮອດບຸນເດີພີ່ນ້ອງເດີ. ສະນັ້ນຈຶ່ງຮຽກຮ້ອງໃຫ້ພໍ່ແມ່ພີ່ນ້ອງ ຈົ່ງພ້ອມພຽງກັນແຫ່ຜາສາດເຜິ້ງໃຫ້ຄົບສາມຮອບເດີທຸກຄົນເດີ. ອາກາດຮ້ອນອົບເອົ້າ, ແຕ່ຢ່າງໃດກໍຕາມ ພີ່ນ້ອງເຮົາໃຫ້ມີໃຈສູ້, ເພາະວ່າເຮົາມາທຳບຸນຕ້ອງມີຄວາມອົດທົນ, ພະຍາຍາມເຮັດໃຫ້ມັນສຳເລັດ, ຈຶ່ງຮູ້ວ່າຜົນບຸນນັ້ນຊິໄດ້ເກີດມີໃຫ້ແກ່ທ່ານ. ເພາະວ່າການທຳບຸນນີ້ຄືຈັ່ງເຮົາກິນເຂົ້າ, ເຮົາກິນເຮົາກະອີ່ມ, ມັນບໍ່ໄປອີ່ມທ້ອງເຂົານັ້ນຜູ້ບໍ່ກິນເດີ ທ່ານຜູ້ຊົມເອີຍ. ການຖ່າຍຄລິບຂອງບ່າວບ້ານນອກມາຮອດນີ້ກະໃກ້ຈະສິ້ນສຸດລົງແລ້ວພີ່ນ້ອງ. ກະຢ່າລືມຝາກພີ່ຝາກນ້ອງ ຝາກພໍ່ຝາກແມ່ ກົດໄລ້ ກົດແຊ ກົດຕິດຕາມ ກົດ Subscribe ໄວ້ເດີພີ່ນ້ອງເດີ. ແລ້ວກະຢ່າລືມກົດແຊອອກໄປເດີພີ່ນ້ອງເດີ ເພື່ອໃຫ້ຜູ້ທີ່ບໍ່ໄດ້ມາຮ່ວມງານນຳພວກເຮົາມື້ນີ້ ໃຫ້ເຂົາໄດ້ເຫັນ ໃຫ້ເຂົາໄດ້ຮູ້ ເຖິງວ່າເຂົາຊິບໍ່ໄດ້ມາ ກະຄືເຂົາໄດ້ມາຮ່ວມ ເພາະວ່າເຂົາໄດ້ເບິ່ງພາບບັນຍາກາດຕ່າງໆທີ່ເຮົາໄດ້ແຊອອກໄປ ໃຫ້ພໍ່ແມ່ພີ່ນ້ອງຜູ້ທີ່ບໍ່ໄດ້ມາ ຫຼືວ່າຜູ້ທີ່ຢູ່ໄກຢາກມາຮ່ວມ. ແຕ່ຍຸກປັດຈຸບັນນີ້ເນາະພີ່ນ້ອງ ກໍຄືເຮົາຮູ້ນຳກັນແລ້ວວ່ານ້ຳມັນແພງ ກໍເລີຍວ່າມາບໍ່ໄດ້. ໜ້າເຫັນໃຈຜູ້ທີ່ຢູ່ໄກ ແລະກະຄຶດຢາກມາ ແຕ່ກະມາບໍ່ໄດ້ ເນື່ອງຈາກວ່າສະພາບແວດລ້ອມມັນບໍ່ເອື້ອອຳນວຍເນາະພີ່ນ້ອງເນາະ. ນ້ຳມັນກະແພງ ແພງ ແພງແຮງອີ່ຫຼີອະລໍພີ່ນ້ອງ ປີນີ້ຫາ. ເຮັດຈັ່ງໃດກະຢ່າເດີພີ່ນ້ອງເດີ ຢ່າລືມກົດໄລ້ກົດແຊໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງນຳກັນວ່າງານບຸນພະຈັນລາຍປີນີ້ ປະຈຳປີ 2026 ນີ້ ຍິ່ງໃຫຍ່ອະລັງການ ຄົນຫຼາຍສ່ຳໃດ ກະໃຫ້ເຂົາໄດ້ຮູ້ນຳກັນວ່າເຂົາກະໄດ້ມາ. ອີກໜຶ່ງໃນນັ້ນກະມີຂ້ອຍ ແລະກະມີເຈົ້າ ແລະກະມີໃຜຫຼາຍໆຄົນທີ່ຍັງບໍ່ທັນໄດ້ຮູ້ວ່າເຈົ້າຂອງບໍ່ໄດ້ໄປ ຫຼືວ່າໄດ້ມາໃນງານນີ້ກະແລ້ວກັນເດີພີ່ນ້ອງເດີ. ກ່ອນຈາກກັນພີ່ນ້ອງກໍຂໍຝາກພີ່ຝາກນ້ອງ ຝາກພໍ່ຝາກແມ່ ກໍຢ່າລືມກົດໄລ້ກົດແຊ ເປັນກຳລັງໃຈໃຫ້ກັບບ່າວບ້ານນອກແດ່ເດີທຸກຄົນ. ທ້າຍສຸດນີ້ ບ່າວບ້ານນອກກໍບໍ່ມີຫຍັງ ຂໍອວຍພອນໃຫ້ໄຊແດ່ທ່ານຜູ້ຊົມຢູ່ທາງບ້ານ ແລະກໍຢູ່ໃນທີ່ນີ້ ຈົ່ງມີສຸຂະພາບເຂັ້ມແຂງ ມີອາຍຸໝັ້ນຂວັນຍືນ ມີພະລານາໄມທີ່ສົມບູນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງໃຈປະສົງເດີທ່ານຜູ້ຊົມທຸກຄົນ. ກໍຢ່າລືມພີ່ນ້ອງ ພໍ້ກັນໃໝ່ຄລິບໜ້າ. ສຳລັບຄລິບນີ້ ບ່າວບ້ານນອກຖືໂອກາດນີ້ຈາກລາທ່ານຜູ້ຊົມພໍພຽງສ່ຳນີ້. ເອົາໄວ້ປີໜ້າຈັ່ງມາພໍ້ກັນອີກກັບງານບຸນນະມັດສະການພະຈັນລາຍ. ບາຍບາຍ.